ຕົວໜຶ່ງເນາະ ເປັນລູກໃບເດີ ອັນນີ້ກໍ ເຮົາຖັກອັນນີ້ ຖັກສານອັນນີ້ເນາະ ເພາະມັນຮູໃຫຍ່ ຢ້ານມັນອອກໄດ້. ດຽວກໍຮ້ອງເດ້ ຮ້ອງເກັ່ງເດ້ ຕົວນີ້ເພິ່ນຮ້ອງເກັ່ງເນາະ. ກາບສະບາຍດີ FC ໝົດຄູ່ທຸກຄົນເນາະ. ມື້ນີ້ຊິໄປພາເບິ່ງນົກລູກໃບ້ທຸກຄົນ ລູກໃບ້ແກ້ມຂາວ ແຍກອອກສາມກົງເດ້. ອີກໂຕໜຶ່ງຢູ່ກົງໃຫຍ່ເນາະ ຢູ່ຄອກໃຫຍ່ ອີກໂຕໜຶ່ງຢູ່ຄອກໃຫຍ່ ສາມໂຕແຍກອອກໃສ່ກົງໄວ້ແລ້ວ ໄວ້ໃຫ້ມັນຮ້ອງນະ ມັນຮ້ອງໃຫ້ມັນກອບເພງເນາະ. ນົກຕໍ່ເຮົາກໍເກາະຢູ່ຫຼັງບ້ານພຸ້ນນະ ຮ້ອງແຊວໆຢູ່ ແວກໆ ແວກໆ ແວກໆຢູ່ ລົມດຽວຫຼິ້ນຢູ່. ມື້ນີ້ນົກບໍ່ເຫັນມາເນາະ ນົກປ່າບໍ່ເຫັນມາຊ້ຳ. ເຫັນນົກປ່າມາຍັງໄຄເນາະທຸກຄົນ. ຍັງບໍ່ເຫັນນົກປ່າມາ. ໂດນໆ ມັນຈຶ່ງລົງມາເທື່ອໜຶ່ງເນາະ ມັນລົງຝູງມາເທື່ອໜຶ່ງນະ ນົກປ່າກະ. ເບິ່ງນົກນຳກັນເລີຍເນາະທຸກຄົນ. ເຮົາເກາະໄວ້ຂ້າງຮ້ານ. ຖືວ່າມັນຍັງແຫ່ຫຼາຍຢູ່ເນາະທຸກຄົນ ນົກນະ ຍັງແຫ່ຢູ່. ນີ້ກໍໂຕໜຶ່ງ ໂຕໜຶ່ງເນາະ ເປັນລູກໃບ້ເດີ ອັນນີ້ກໍ ນົກລູກໃບ້ເນາະ. ແຍກອອກໃຫ້ມັນຮ້ອງນະ ແຍກອອກໃຫ້ມັນຮ້ອງ. ແຍກອອກໃຫ້ມັນຮ້ອງ ສາມໂຕເນາະ ເຮົາແຍກ ສີ່ກັບໂຕຢູ່ໃນກົງພຸ້ນ. ໂຕຫັ້ນປະໄວ້ໃນກົງເນາະ ບໍ່ມີກົງນ້ອຍສູ້ແບບນີ້ເນາະ ເລີຍປະມັນໄວ້. ບາງເທື່ອໄດ້ໂຕອື່ນມາແຫຼະ ໃຫ້ມັນຊວນໂຕອື່ນກິນຫົວອາຫານເນາະ. ແບບມີ FC ຖາມມາ ເຮັດແນວໃດໃຫ້ມັນກິນຫົວອາຫານເນາະ. ນີ້ເຮົາຕ້ອງມີນົກເກົ່າແບບນີ້ ນົກເກົ່າໂຕມັນກິນຫົວອາຫານເນາະ ແລະນົກໃໝ່ມາແລ້ວຂັງໃສ່ນຳດຽວ ໃຫ້ນົກເກົ່າພາກິນ ນົກເກົ່າມັນພາກິນເນາະ. ເບິ່ງອີກ ຍັງອີກສອງໂຕ. ອໍ ໂຕນີ້ຊົງແຫ່ເຮັງແທ້ໂຕນີ້. ນີ້ທຸກຄົນ ເຮົາຖັກອັນນີ້ ຖັກສານອັນນີ້ເນາະ ເພາະມັນຮູໃຫຍ່ ຢ້ານມັນອອກໄດ້ ເຮົາກໍເລີຍຖັກສານ ບໍ່ໃຫ້ມັນອອກໄດ້ເນາະ ຢ້ານມັນອອກ. ໂຕນີ້ກໍລູກໃບ້ແກ້ມຂາວ ນີ້ ແກ້ມຍັງຂາວຢູ່ ໄດ້ປະມານ 3-4 ທິດແຫຼະ ປະມານເດືອນແຫຼະ ເດືອນໜຶ່ງນີ້ ໄດ້ເດືອນແລ້ວເນາະ. ໄດ້ຮອດເດືອນແລ້ວ. ມີ FC ບອກເຮົາວ່າລ້ຽງໄວ້ເນາະ ລ້ຽງໄວ້ ບາດມັນໃຫຍ່ແກ້ມແດງມານະ ມັນຄຸ້ນ ເຮັດນົກຕໍ່ມັນຈຶ່ງງ່າຍ. FC ບອກມາແນວນີ້ເນາະ ວ່າລ້ຽງໄວ້ໂລດ ວ່າລູກໃບນະ ໃຫຍ່ມາເຮັດນົກຕໍ່ມັນຈຶ່ງງ່າຍ ບາດມັນໃຫຍ່ມາມັນຄຸ້ນ ມັນຮ້ອງ ຮ້ອງດີ. ຂໍໄວ້ແຕ່ລະແຈ ແຕ່ລະແຈໃຫ້ມັນຮ້ອງເນາະ. ໂຕໜຶ່ງຢູ່ແຈນີ້ ໂຕໜຶ່ງນະ ໂຕໜຶ່ງຢູ່ແຈນີ້ ຂັດໄວ້ຮຽບຮ້ອຍນະ ນົກກະ ແຕ່ວ່າຍັງແຮເນາະ ໂຕໃດກະ ຫາກັນໄລ່ອອກມາໄດ້ສອງມື້ນີ້. ຫາກະໄລ່ນົກອອກມາໄດ້ສອງມື້ນີ້ເນາະ. ເຫັນເຮົາຂັງໄວ້ລວມດຽວນະ ມັນຮ້ອງນະ ມັນຮ້ອງດີເນາະ ມັນຢູ່ໃນຄອກມັນຫຼາຍໂຕ ມັນຮ້ອງ ນົກຕໍ່ກໍຮ້ອງ ມັນກໍຮ້ອງນຳ ເລີຍຈັບມາແຍກນີ້ ປະໄວ້ໃຫ້ມັນຮ້ອງ ໃຫ້ມັນຮຽນຮ້ອງ ໄອ້ແກ້ມຂາວເນີ້ຍ. ໂອ້ ສຽງເຂົາເຈົ້າຕັດຫຍ້າເນາະ ນັ້ນເດີ ເປັນຫົວອາຫານເມັດກັບມະມ່ວງເນາະ ນີ້ ມ່ວງສຸກຍາມນີ້ນະ ລະດູນີ້ມະມ່ວງສຸກ ໃຫ້ກິນມະມ່ວງກັບຫົວອາຫານເມັດ ອາຫານໄກ່ນ້ອຍ. ໄປເບິ່ງໂຕໜຶ່ງອີກຢູ່ໃນຄອກເນາະທຸກຄົນ ໂຕຢູ່ໃນຄອກນັ້ນກໍຮ້ອງດີໄດ໋. ມັນກໍຮ້ອງດີຢູ່ໃນຄອກ ມັນຢູ່ໂຕດຽວມັນເດ້. ປິດປ່ຽວ ປິດປ່ຽວໄດ໋ ມັນຮ້ອງເກັ່ງເລີຍທຸກຄົນ ໂຕນີ້ນະ ນີ້ ສຽງມັນຮ້ອງເລີຍ. ເອົາມາເບິ່ງເນາະ ໂຕນີ້ມັນຮ້ອງດີຢູ່ທຸກຄົນ ແຍກອອກນະ ປະມັນຢູ່ໂຕດຽວມັນ ຮ້ອງຕະຫຼອດໂຕນີ້. ນົກຕໍ່ເຮົາເກາະທາງຫຼັງ ມີຝົນບໍ່ຕົກເນາະ ເກາະໄວເລີຍ. ຍັງຕົວດຽວຢູ່ໃນ ຕົວດຽວກໍຮ້ອງເດ້ ຮ້ອງເກັ່ງເດ້ ຕົວເພິ່ນຮ້ອງເກັ່ງເນາະ. ປະມັນຢູ່ໂຕດຽວນະ ຕະກີ້ປະໄວ້ສີ່ໂຕເລີຍເນາະ ບາດນີ້ເຮົາແຍກອອກ ແຍກນົກໄປຢູ່ໂຕລະກົງ ໂຕລະກົງ ໃຫ້ມັນຮຽນຮ້ອງ. ໂຕນີ້ກໍຮ້ອງແຈ່ມຢູ່ ມັນຮ້ອງຕອບກັບນົກຕໍ່ເຮົາ ນົກຕໍ່ເຮົາກໍໄວ້ຫຼັງບ້ານຫັ້ນ ເກາະໄວ້ ແລ້ວນົກປ່າມາ. ເອົາ ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ເນາະ ຝາກ FC ທຸກຄົນເນາະ ສົນໃຈກໍຝາກກົດໄລກົດແຊແດ່ເດີທຸກຄົນເດີ ໃຜເຂົ້າມາເບິ່ງກໍເນາະ ຄອມເມັນເຂົ້າມາໄດ້ເນາະ ຝາກ FC ທຸກຄົນນັ້ນແຫຼະ. ເອົາ ເຈີກັນຄລິບໜ້າທຸກຄົນເດີ ຄລິບນີ້ກໍມາອັດຄລິບໃຫ້ FC ທຸກຄົນເບິ່ງເນາະ ນົກເຮົາແຍກອອກຈາກກັນແຫຼະ ລູກໃບ. ເຈີກັນຄລິບໜ້າເນາະ.